ຄັບ ສະບາຍດີເດີ ສະຫວັດດີເນາະ ພີ່ນ້ອງສູ່ຜູ້ສູ່ຄົນເນາະ. ມື້ນີ້ຖືວ່າມີທາງທີມງານນາຍຊ່າງຕັດຜົມ ເພິ່ນມາຊ່ວຍຕັດຜົມໃຫ້ທາງນ້ອງໆນັກຮຽນເນາະ. ເພິ່ນກໍມານຳກັນ ທີມງານເພິ່ນມີຫົກຄົນເນາະ. ເພິ່ນຊື່ຮ້ານຂອງເພິ່ນເນາະ ມີທັງຮ້ານນາຍຊ່າງປຸເນາະ 2P Cup Barber Shop ເນາະ ຊື່ຮ້ານເພິ່ນເນາະ 2P Cup Barber Shop ເນາະ ຊື່ຮ້ານຂອງເພິ່ນ. ເພິ່ນກໍໄດ້ມາຊ່ວຍທາງນັກຮຽນຕັດຜົມຟຣີເນາະ ມື້ນີ້ເນາະ ຊ່ວຍທາງໂຮງຮຽນ ມສ ຊະນະສົມບູນຂອງພວກເຮົາເນາະ. ນາຍຊ່າງນຳໜ້າພາທາງໂດຍຊ່າງປຸຢູ່ທາງຂ້າງນັ້ນເນາະ ທາງຂ້າງນັ້ນເພິ່ນໃສ່ຊຸດວອມເນາະ ໃສ່ຊຸດວອມເດີທາງນັ້ນເນາະ. ແລ້ວກໍມີທັງຊ່າງ ນາຍຊ່າງຜູ້ຍິງອີກຄົນໜຶ່ງເນາະ. ທັງຊ່າງປູເນາະ ຊ່າງປູ ຫົວໜ້າທີມເພິ່ນເດີນີ້ ຫົວໜ້າທີມເນາະ. ຊື່ຮ້ານເພິ່ນນີ້ 2P Cup Barber Shop ເນາະ 2P Cup ຢູ່ປາກເຊເນາະ. ແມ່ນ ຕັ້ງຢູ່ປາກເຊແຖວໃດເດ? ຢູ່ບ້ານໂນນສະຫວ່າງ ບ້ານໂນນສະຫວ່າງເດີພີ່ນ້ອງເນາະ ຢູ່ບ້ານໂນນສະຫວ່າງເນາະ. ມື້ນີ້ເພິ່ນພາທັງທີມງານເນາະ ທັງທີມງານເພິ່ນມາຊ່ວຍທາງໂຮງຮຽນ ມສ ເນາະ ຕັດຜົມຟຣີໃຫ້ທັງນ້ອງໆນັກຮຽນເນາະ ຢູ່ ມສ ຊະນະສົມບູນ ທາງເມືອງຊະນະສົມບູນເນາະ. ຝາກພີ່ຝາກນ້ອງເນາະ ໄປອຸດໜູນທາງຮ້ານເພິ່ນເນາະ ຊື່ຮ້ານ 2P Cup Barber Shop ເດີນີ້. ທີມງານເພິ່ນມານຳກັນຫົກຄົນເນາະ ມາຫົກຄົນ ຊ່າງສີມືອາຊີບເນາະ. ຖືວ່າເພິ່ນກໍໄປຊ່ອຍໄດ້ຫຼາຍແຫ່ງແລ້ວເນາະ ໄປຊ່ອຍຫຼາຍແຫ່ງແລ້ວ. ຝາກທາງຮ້ານເພິ່ນເນາະ ຝາກທາງຮ້ານເພິ່ນເດີພີ່ນ້ອງເດີ ຝາກທາງຮ້ານເພິ່ນເນາະ. ຜູ້ໃດສົນໃຈກໍໄປຕັດເນາະ. ທາງຊ່າງດີເດີນີ້ເນາະ ທາງຊ່າງດີເນາະ. ເພິ່ນມີຮ້ານແລ້ວບໍ່ນີ້? ຍັງ ກຳລັງຮຽນ ຍັງບໍ່ທັນມີຮ້ານ ກຳລັງຊິເປີດຮ້ານເນາະ ກຳລັງຊິເປີດຮ້ານເນາະ. ມັນບໍ່ທັນຈົບ. ທາງຊ່າງເຮືອງເດີນີ້ເນາະ ທາງຊ່າງເຮືອງເດີເນາະ. ຖືວ່າສີມືເພິ່ນບໍ່ທຳມະດາເນາະ. ເປັນສະໜາມາແລ້ວ ມັນຈະເປັນໄວ້ ເພິ່ນເປີດຮ້ານເນາະ. ຮຽນຢູ່ຮ້ານມັນບໍ່ຄ່ອຍເລີຍ. ນີ້ຊ່າງຊາຍເນາະ ຊື່ຮ້ານເພິ່ນຊ່າງຊາຍຕັດຜົມໃນຕຳນານເດີນີ້ເດີ. ຢູ່ແຖວ ຢູ່ໂພນທອງເນາະ. ແມ່ນຈ້ະ ຢູ່ໂພນທອງ. ຮ້ານຢູ່ແຖວໃດ? ຮ້ານຢູ່ທາງເຂົ້າບ້ານວັດຫໍ ທາງເຂົ້າບ້ານວັດຫໍເນາະ ຢູ່ທາງໂພນທອງ ຂ້າງຮ້ານປີ້ງແບ້ເນາະ. ມາອຸດໜູນໜ້ອຍເດີ ຜູ້ໃດໄປກໍໄດ້ໄປແວ່ເດີ ຜູ້ໃດໄປທາງນັ້ນເນາະ. ປີ້ງເປັດ ຮ້ານປີ້ງເປັດ. ມາແຕ່ຕັດຜົມນັ້ນກໍແວ່ຮ້ານປີ້ງເປັດເດີເນາະ. ຂອບໃຈເດີເນາະ ຂອບໃຈເນາະ ເພິ່ນມາຊ່ວຍທາງນັກຮຽນມື້ນີ້ເນາະ ຕັດໃຫ້ທາງນັກຮຽນ ມສ ຊະນະສົມບູນເຮົາ. ຜູ້ໃດໄດ້ໄປທາງນັ້ນກໍໄປອຸດໜູນທາງຮ້ານເພິ່ນເນາະ. ແບງເນາະ ຊ່າງແບງເດີນີ້ເດີ ນີ້ເດີ ຊ່າງແບງເນາະ ຊ່ວຍຊ່າງມາໄດ້ທາງນັ້ນວ່າ ທາງອາຈານເພິ່ນວ່າຊ່າງມາໄດ້. ຢູ່ທາງໃດຊ່າງແບງນີ້? ບ່ອນຢູ່ປັດຈຸບັນ ຢູ່ທ່າໄຮ່ເນາະ. ດຽວນີ້ກຳລັງຊິເປີດຮ້ານເນາະ ກຳລັງຊິເປີດຮ້ານເດີນີ້. ເພິ່ນມາຊ່ວຍທາງນັກຮຽນ ມສ ຊະນະສົມບູນເຮົາເນາະ ກຳລັງຮຽນເນາະ ກຳລັງຮຽນ ມໍຊິຈົບແລ້ວເນາະ. ນີ້ແມ່ນຊ່າງອ້າຍເດີນີ້ເດີເນາະ ຊ່າງອ້າຍເນາະ. ມີຮ້ານບໍ່ຊ່າງອ້າຍນີ້? ທັນມີເນາະ ກຳລັງເນາະ ຮຽນຈົບນີ້ຊິໄປເປີດຮ້ານເນາະ. ຈັ່ງຊິຕິດຕາມໄປເດີເນາະ ຈັ່ງຊິຕິດຕາມເພິ່ນໄປເນາະ. ເພິ່ນມາຊ່ອຍທາງໂຮງຮຽນ ມສ ຊະນະສົມບູນເຮົາເນາະ ຕັດຟຣີເນາະ ສຳລັບນັກຮຽນ. ເພິ່ນແມ່ນມາຈາກທາງນະຄອນຫຼວງ ມາແຕ່ນະຄອນຫຼວງເນາະ. ໂອ້ ມາແຕ່ນະຄອນຫຼວງເນາະ ມາຮຽນຢູ່ທາງຈຳປາສັກເຮົາ ນະຄອນປາກເຊເນາະ. ນີ້ທັງຊ່າງຜູ້ຍິງເພິ່ນເນາະ ສີມືບໍ່ທຳມະດາເດີນີ້ເດີ ງາມຫຼາຍເນາະ. ແມ່ນບໍ່ ພໍ່ຈ້ອຍນີ້ ຕັດຜົມໃໝ່ນີ້ລູກ. ຍິ້ມໜ້ອຍຕິ ແອມ ຍິ້ມໜ້ອຍຕິ. ເອີ ຊົງຜົມງາມແລ້ວບັດນີ້ເນາະ ເທື່ອນີ້ແມ່ດົງແລ້ວເດ້. ທີມງານມາໃຫ້ກຳລັງໃຈເດີນີ້ ຢ້ານຕັດຜົມບໍ່ງາມເລີຍ. ນີ້ທັງຊ່າງຜູ້ຍິງເພິ່ນເດີນີ້ເນາະ ນາຍຊ່າງຜູ້ຍິງເພິ່ນເນາະ. ມາລໍຖ້ານີ້ ນັກຮຽນມາລໍຖ້າ ຈົນໄດ້ລໍຄິວກັນເນາະ ລໍຄິວກັນຕັດຜົມ ຊ່າງເພິ່ນຕັດງາມຫຼາຍ. ປັບແປງ ໄດ້ຊົງຜົມງາມແລ້ວວະນີ້ ຊົງຜົມງາມ ຊ່າງຊຳນານງານ ເພິ່ນມາແຕ່ນະຄອນປາກເຊມາຊ່ວຍເດີນີ້ ມີແຕ່ຜູ້ຊົງງາມໆເນາະ. ເອີ ຊິລົງໃຫ້ເບິ່ງດອກ.